ສະບາຍດີ ສະບາຍດີໝູ່ເພື່ອນຊາວຢູທູບທຸກຄົນເນາະ. ອັນນີ້ກໍຄືໂປສເຕີໂປຣໂມດໜັງ ໂປຣໂມດໜັງຢູ່ທີ່ນະຄອນຫຼວງວຽງຈັນເນາະ ວ່າຈະມີໜັງໂຕນີ້ເຂົ້າສາຍ ກໍເປັນໜັງໃໝ່ ພາກໃໝ່ຂອງຈູຣາຊິກເນາະ ຈູຣາຊິກເວີລ ອ່ານກໍບໍ່ເປັນປານໃດເນາະ ພາສາອັງກິດເນາະທຸກຄົນເນາະ. ກໍເປັນໜັງກ່ຽວກັບໄດໂນເສົາ ໃນຮູບກໍຈະແມ່ນທີເຣັກເນາະທຸກຄົນເນາະ. ແລະ ໃນພາສາລາວເຮົາຫັ້ນໄດ້ເອີ້ນໄດໂນເສົານີ້ຕັ້ງແຕ່ຕອນໄດ້ຄົ້ນພົບເຫັນຢູ່ທີ່ສະຫວັນນະເຂດເນາະ ຢູ່ທີ່ເມືອງພະລານໄຊເນາະ ທີ່ໄດ້ຄົ້ນພົບເຫັນໄດໂນເສົານີ້ເນາະ. ເຊິ່ງພາສາບ້ານໆ ພາສາລາວຂອງເຮົາກໍຄືກະປອມຫຼວງເນາະ ກະປອມຫຼວງ ຫຼື ກະປອມໃຫຍ່ ກະປອມຍັກ ແລ້ວແຕ່ຊາວບ້ານເພິ່ນຈະເອີ້ນເນາະ. ອັນນີ້ກໍເປັນພາສາລາວເຮົາແທ້ໆເນາະ ບໍ່ແມ່ນວ່າແປອອກມາຈາກພາສາອັງກິດເນາະ ແຕ່ວ່າເປັນການເອີ້ນໄດໂນເສົານີ້ວ່າກະປອມຫຼວງ ຫຼື ກະປອມຍັກເນາະ. ຖ້າວ່າທາງເມືອງພະລານໄຊເພິ່ນເອີ້ນຫັ້ນນະ ທີ່ວ່າເປັນຈຸດທີ່ວ່າຄົ້ນພົບໄດ້ເຫັນກະດູກໄດໂນເສົາ ແລະ ກໍໄດ້ຈັດສະແດງຢູ່ທີ່ພິພິທະພັນໄດໂນເສົາຢູ່ທີ່ແຂວງສະຫວັນນະເຂດ ເມືອງນະຄອນໄກສອນເນາະ. ແລ້ວກໍມີຊາວເນັດເນາະ ຊາວເນັດກໍເປັນຊາວລາວນີ້ແຫຼະ ທີ່ເປັນເດັກນ້ອຍໄວລຸ້ນ ເກີດມາລຸ້ນໃໝ່ໆນີ້ແຫຼະເນາະ ທີ່ວ່າບໍ່ຄ່ອຍໄດ້ຮູ້ຈັກພາສາບ້ານຕົວເອງ ຫຼົງລືມຮອດພາສາບ້ານຕົວເອງເນາະ. ຍ້ອນຫຍັງ? ຍ້ອນວ່າພວກເພິ່ນນີ້ສ່ວນຫຼາຍກໍຊິຟັງແຕ່ເພງປະເທດເພື່ອນບ້ານເນາະ ເປັນເພງໄທຊະສ່ວນໃຫຍ່ ໜັງໄທ. ຄັນວ່າຟັງທີ່ວ່າພາກເປັນໜັງຕ່າງປະເທດກໍພາກເປັນພາສາໄທ ມັນກໍເລີຍຊຶມຊັບເອົາພາສາໄທເນາະ ຫຼາຍກວ່າພາສາບ້ານໂຕເອງ. ອັນນີ້ນະເປັນພາສາທີ່ເອີ້ນກັນຕັ້ງແຕ່ທີ່ຄົ້ນພົບເຫັນໄດໂນເສົາເນາະ ເພິ່ນຕັ້ງຊື່ມາເນາະ ກໍມີຫຼັກຖານທີ່ວ່າທາງອັນນີ້ເພິ່ນເອົາຂຶ້ນມາຄັກແນ່ເນາະ ວ່າຈະໄດ້ຂຽນແບບນີ້ເນາະ ຂຽນແບບນີ້ ເພິ່ນເອີ້ນແບບນີ້ ບໍ່ແມ່ນວ່າເປັນການແປຈາກພາສາອັງກິດ ແຕ່ວ່າທາງລາວນີ້ເອີ້ນໄດໂນເສົານີ້ວ່າກະປອມຫຼວງ ຫຼື ກະປອມຍັກເນາະ ທີ່ວ່າຊາວບ້ານເພິ່ນເອີ້ນ ພາສາຊາວບ້ານນີ້ແຫຼະເນາະທຸກຄົນເນາະ. ແນ່ນອນວ່າເມື່ອມັນເປັນໜັງແບບນີ້ມາ ເຮົາກໍຕ້ອງມາຂຽນເປັນພາສາລາວກັບພາສາອັງກິດ ກໍຄືກັບຢູ່ໄທກໍຕ້ອງຂຽນເປັນພາສາໄທ ແລະ ກໍເປັນພາສາອັງກິດເນາະທຸກຄົນ. ກະໄວລຸ້ນລາວກໍບໍ່ເຂົ້າໃຈເນາະ ອອກມາໂຕ້ຖຽງໂຈມຕີເພິ່ນເນາະ ວ່າ ໂອ້ຍ ເອີ້ນຊື່ກະແນວນັ້ນແນວນີ້ ພັດບໍ່ຮູ້ຈັກຮອດພາສາບ້ານຕົວເອງເນາະ ບໍ່ຮູ້ຈັກຮອດພາສາບ້ານຕົວເອງ. ໂອ້ຍ ໄວລຸ້ນລາວເອີຍ ເຂົານະຮູ້ຈັກໃສ່ໃຈແຕ່ກະທ່ອມ ຕີ ສະຕິງ ຊູພອດ ຄູ່ມື້ນີ້ນະ ເຂົາບໍ່ໄດ້ໃສ່ໃຈນຳບົດຮ່ຳບົດຮຽນ ບໍ່ໄດ້ໃສ່ໃຈນຳພາສາບ້ານຕົວເອງ ວ່າພາສາບ້ານຕົວເອງເວົ້າແນວໃດ ເອີ້ນແນວໃດເນາະ ໄປໃສ່ໃຈແນວນັ້ນ. ບັດເຂົາຂຽນອອກມາພາສາຕົວເອງແທ້ໆ ພັດມາຖຽງວ່າ ບໍ່ຄວນໃສ່ຊື່ແບບນີ້ແບບນີ້. ສຳລັບຂ້ອຍ ຂ້ອຍຄິດວ່າ ມັນກະຄັກດີທີ່ວ່າເອີ້ນແບບນີ້ ກະປອມຫຼວງ ກະປອມຍັກ ກະອອກຮາໆໜ້ອຍໜຶ່ງເນາະ ອອກຮາໆໜ້ອຍໜຶ່ງ ແຕ່ວ່າມັນກະເປັນເອກະລັກຂອງຄວາມເປັນລາວເນາະ. ອັນນີ້ແຫຼະລາວ ອັນນີ້ແຫຼະພາສາລາວ ອັນນີ້ແຫຼະການເອີ້ນວັດຖຸສິ່ງຂອງຂອງລາວ ເອີ້ນສັດ ເອີ້ນສັດກະເອີ້ນເປັນພາສາລາວເນາະ. ອາດຈະບໍ່ຄືກັນກັບປະເທດອື່ນໆ ແຕ່ປະເທດອື່ນໆກໍບໍ່ຄືກັນກັບເຮົາຄືກັນເນາະ. ອັນນີ້ກໍເປັນເອກະລັກຂອງຕົວເອງ ກໍຄວນທີ່ຈະຊົມເຊີຍເດ້. ສຳລັບຂ້ອຍນະ ຊົມເຊີຍທີ່ວ່າເພິ່ນເອົາພາສາທ້ອງຖິ່ນ ເອົາການເອີ້ນຊື່ແບບທ້ອງຖິ່ນອອກມາໃຊ້ເນາະ ດີກວ່າຊິໄປເອີ້ນຕາມປະເທດອື່ນຫັ້ນນະ. ແຕ່ວ່າເປັນພາສາອັງກິດ ເຮົາກໍເອີ້ນຕາມພາສາອັງກິດເນາະ ກໍຄືທີເຣັກນັ້ນເອງເນາະ ທີເຣັກ ຫຼືວ່າໄດໂນເສົານັ້ນແຫຼະເນາະທຸກຄົນເນາະ. ກໍເອີ້ນຕາມພາສາອັງກິດກໍເອີ້ນໄປຕາມນັ້ນ ແຕ່ພາສາບ້ານໆເຮົາຄືພາສາລາວກໍຄືກະປອມຫຼວງ ຫຼືວ່າຊາວບ້ານເພິ່ນເອີ້ນແບບຊາວບ້ານ ຊາວບ້ານອີ່ຫຼີກໍຄືກະປອມຍັກ ກະປອມໃຫຍ່ເນາະ. ກໍແລ້ວແຕ່ຄົນຈະເອີ້ນບໍ ທີ່ລາວມັນກໍບໍ່ມີພາສາຕາຍໂຕເນາະທຸກຄົນເນາະ. ໂອເຄ ບາຍບາຍ. ອັນນີ້ກໍເປັນ ເລື່ອງຮາໆ ເລື່ອງທັງລະຮາໆ ທັງດຣາມາໃນສື່ອອນລາຍລາວເນາະ ກະແນວບໍ່ແນວກະຜີບ້າເນາະ. ໂອ້ຍ ຄົນລາວເອງກະຕື່ນພາສາລາວຕົວເອງ ບໍ່ຈັກພາສາຕົວເອງ.